ນີ້ນີ້ກະ ຄະແນນວ່າບໍ່ແທງຫູນີ້ ຢ້ານອັນ ຢ້ານເພິ່ນຕາຍລູກ. ຢ້ານຊິດແຕ່ນ້ອຍພຸ້ນຕິ. ໂອ້ ລູກກໍແຕ່ນ້ອຍໆ ແທງແຕ່ນ້ອຍໆພຸ້ນບໍ່? ເອີ ແທງແຕ່ນ້ອຍໆ ອອກມາລະແທງເອົານີ້ ເພິ່ນໝໍເຂົາທ້ວງຫັ້ນນະ. ແມ່ເອີຍ ຈະແທງເອົາຫູມັນເດີ ຄັນວ່າບໍ່ແທງເອົາຫູມັນລະມັນບໍ່ໃຫຍ່ ເພິ່ນວ່າຊີ້ລະແທງເອົາລູກເອີຍ. ອັນນີ້ຫະ ຄວາມໝາຍຫະ ໝໍທ້ວງ ໄປເບິ່ງໝໍດູໝໍເດົາ. ເອີ ເພິ່ນທ້ວງ ເອີ ເພິ່ນທ້ວງລູກ. ເພິ່ນທ້ວງແຫຼະ ແທງເອົາ ແທງເອົາແລ້ວມັນກະກິນເຂົ້າກິນນ້ຳໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວ. ຕອນເກີດມາແລກໆຫາ ເພິ່ນກະປົກກະຕິນີ້ບໍ່ ຄືວ່າເປັນແນວໃດ? ກະໄຂ້ໂຊນີ້ແຫຼະລູກ ໄອ້ປ່ວຍໂຊ ທ່ຽວແຕ່ເຈັບ ທ່ຽວແຕ່ໄຂ້. ເອີ ທ່ຽວແຕ່ເຈັບແຕ່ໄຂ້ແຫຼະ ໝໍນະບອກນະ. ບາດນີ້ໄປເບິ່ງໝໍດູໝໍເດົາ ເພິ່ນໄດ້ທ້ວງວ່າ ອ້າຍໄວ້ໃຫ້ຊື້ຂະໜົມເດີ ອ້າຍກໍມີບໍ່ຫຼາຍ. ຂອບໃຈເດີ. ເອີ ເນາະ ສູ້ໆເດີ. ໂດຍ. ເອົາ ແລ້ວແຕ່ບຸນວາສະໜາ ເຮົາກະຊິຖ່າຍລົງ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນ ຢາກຊົດຢາກຊ່ອຍ ເຮັດຈັ່ງວ່າກັນເດີ. ໂດຍ ໂດຍ. ໂດຍ. ໃຫ້ແມ່ມານີ້ບໍ່ລູກລູກ. ໄປຈັ່ງໃດແມ່ ມາຈັ່ງໃດນີ້? ໂອ້ຍ ລູກກໍມາຂໍຄວາມຊ່ວຍເຫຼືອນີ້ແຫຼະ ທຸກຍາກປາກໝອງ ເຮັດແນວໃດ ບໍ່ມີບ່ອນຢູ່ບ່ອນເຊົາ ແມ່ກໍລ້ຽງຫຼານກຳພ້ານີ້. ອັນນີ້ແຕ່ນ້ອຍໆ ລູກເອີຍ ແມ່ຕາຍນະ ຜົວແມ່ນີ້ກໍຕາຍໃໝ່ໆ ລູກເອີຍ. ໂດຍ. ໃຊ່ເປັນຜູ້ຍິງຄືຜູ້ຊາຍອັນນີ້? ຊາຍ ແລ້ວລູກກໍແທງຫູເອົາ ລູກເອີຍ ເປັນບາດໃດກໍລອດຕາຍລູກນັ້ນ. ເອົາ ເປັນຫຍັງຄືວ່າແທງຫູເອົາຜູ້ຊາຍ? ແທງຫູເອົາ ເພິ່ນອັນ ທ່ານໝໍເພິ່ນບອກຫັ້ນນະ. ເປັນໂລກຫຍັງບໍ່ ຄືເປັນແນວໃດອັນນີ້? ໃຫ້ເປັນ ໃຫ້ເປັນຜູ້ຍິງບໍ່? ເປັນຜູ້ຊາຍ ຜູ້ຊາຍແດ່ ຜູ້ຍິງນຳຜູ້ດຽວອັນນີ້ຫະ. ເອົາ ມານັ່ງຟັງນີ້ແມ່. ເອີ ມາ ເພາະວ່າມັນສະທ້ອນແສງນະ. ລູກມານີ້ນະ. ອ້າວ ພີ່ນ້ອງເອີຍ ໂອ້ຍ ຄືນ້ອງເພິ່ນນີ້ເປັນຜູ້ຊາຍ ເປັນຜູ້ຊາຍ ແຕ່ວ່າເຈາະຫູ ແທງຫູ ແທງຫູເອົາ ບໍ່ແທງລະຢ້ານເພິ່ນຕາຍລູກເອີຍ. ເອີ ສະບາຍດີເດີ. ສະບາຍດີ ສະບາຍດີຫຳ. ເມືອຂຶ້ນ ເມືອຂຶ້ນນະ. ໂດຍ. ເຈົ້າເວົ້າເປັນຢູ່ບໍ່? ມັນຊິບໍ່ເປັນ ເວົ້າເປັນ ເວົ້າບໍ່ລະ ເວົ້າໂລດລູກ. ເວົ້າເປັນຢູ່ບໍ່? ເຈົ້າຊື່ຫຍັງ? ຊື່ຄຳຫຼ້າ. ໃຫ້ເພິ່ນຕອບເບິ່ງເດີ. ເຈົ້າຊື່ຫຍັງຫຳ? ຄຳຫຼ້າ. ຈັກປີແລ້ວ? ບໍ່ຮູ້ ບໍ່ຮູ້ຊ້ຳ. 13 ປີມັນຫະ. 13 ແລ້ວບໍ່? ໂດຍ. ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນນະລູກເອີຍ ໄປແລ້ວກັບໝູ່ຫຼາຍຕີເທົ່າໃດເທື່ອແລ້ວມັນບໍ່ໄປ ມັນເລີຍແຄະເລີຍ ແມ່ພາຢູ່ປ່າຢູ່ດົງດຽວນີ້ຫະ. ໃສນາເຈົ້າຢູ່ໃສ? ນີ້ແຫຼະ ໂລດພາກຫ້ວຍນີ້ແຫຼະ ບໍ່ເຊື່ອລູກໄປນຳແມ່ໄປເບິ່ງ. ເອີ ຢູ່ກັນສອງຄົນນີ້ບໍ່? ສອງຄົນນີ້ແຫຼະລູກເອີຍ ລູກອັນ ອອກແຕ່ກຳໃໝ່ ໄປເຂົ້າໂຮງໝໍຢູ່ສະຫວັນ ຢູ່ຊິໂນນີ້ແຫຼະ ອອກແຕ່ພາຍໃໝ່ແລ້ວໄປຫາເງິນປົວຕົວເອງແລ້ວປາດນີ້ ປາດອອກ ປາດອອກລູກຫາ ຜົວຫາຈັກໄປທີບໃດແຫຼະລູກເອີຍ ຜົວນະ ຜົວໄວ້ໃສ່ໄດ້ຄົວ ມາຫາເງິນປົວເອງ. ເອີ ກໍຖືໄປລູກນ້ອຍຫາກະເດ້ ໂດຍ ສາມຄົນນີ້ໃນເຮືອນລູກເອີຍ ໂດຍ ພຸ້ນນະ ເຮັດແນວໃດຍັງວ່າທຸກອີ່ຫຼີແມ່ນີ້ລູກເອີຍ ຜົວກໍຕາຍໃໝ່ໆ ຂ້ອຍກໍນີ້ ດຽວນີ້ແຫຼະ ຢູ່ໃນນີ້ແຫຼະ ມີຜົວ ຜົວເຈົ້າກໍຫາກະຕາຍ ຜົວກໍຕາຍໄດ້ 2 ປີແລ້ວລູກ ຫາກແມ່ນ້ຳຕາໄປຂາດໜ້າລູກ ແມ່ທຸກ. ໂອ້ ຄິດວ່າດຳເດືອນນຳໄດ້ 2 ປີ 2 ປີແລ້ວລູກ ຜົວຫັ້ນບໍ່ຕາຍໄດ້ 2 ປີແລ້ວ. ເອີ 2 ປີນີ້ ກໍດົນເຕີບແລ້ວເນາະ. ຫາກນ້ຳຕາເຮົາໄປຂາດໜ້າລູກ ຍ້ອນຄວາມທຸກນີ້ແຫຼະ ເຮັດແນວໃດຫຍັງກໍບໍ່ມີເດ້ຈ້ະ. ຢູ່ກັນສອງຄົນກັບຫຼານນີ້ບໍ່? ຢູ່ສອງຄົນກັບຫຼານຜູ້ນ້ອຍນີ້ແຫຼະ. ເອີ ຢູ່ແຕ່ປ່າແຕ່ດົງພຸ້ນແຫຼະລູກ ຢູ່ແຕ່ໄຮ່ແຕ່ນາ. ແລ້ວພໍ່ແມ່ເພິ່ນນີ້ເດ້ຊະ? ພໍ່ແມ່ມັນນີ້ ແມ່ມັນຕາຍ ຕາຍແລ້ວ ແລ້ວພໍ່ລະເມືອ ພໍ່ກໍໄປວົນວາຍນຳລູກ. ເອີ ພໍ່ກໍໄປເສາະໄດ້ສົນ ບໍ່ໄດ້ປາກໄດ້ເວົ້ານຳລູກນະ. ເອີ ແມ່ເພິ່ນຫາຕາຍແລ້ວ ຕາຍແລ້ວລູກ. ຈັກປີແລ້ວເພິ່ນ? ເອີ 3 ປີ 4 ປີນີ້ແຫຼະແມ່. ເອີ ເພິ່ນເປັນແນວໃດຄືວ່າອັນຕາຍຊະ? ໂດຍ ຍັບມານັ່ງໃກ້ໆ ພີ່ເຈົ້າ ມາ ຍັບມານັ່ງ. ເອີ ອັນ ເປັນໂລກ ລູກກໍເພິ່ນວ່າເປັນອັນອີຫຍັງແຫຼະ ໄປກວດຊິໄດ້ກໍໄປແມ່ເຮົາ. ເປັນປອດຫັ້ນນະ ໂລກປອດນະ. ໂອ້ ໂດຍ. ແມ່ບໍ່ຈັກແນວເວົ້າລູກເອີຍ ບໍ່ມີໃຜເທົ່າສອງຄົນອັນນີ້. ປັດຈຸບັນນີ້ຫາຢູ່ກັນກັບຫຼານສອງຄົນ. ເຈົ້າຫາກໍບໍ່ໄດ້ມີລູກມີເຕົ້າບໍ່? ມີລູກໜຶ່ງ ເຂົາວ່າໄດ້ໄປອອກລູກແລ້ວ ແລ້ວໄປຫາເງິນປົວຕົວເອງ ລູກເອີຍ. ເຈົ້າຫາໄດ້ລູກຄົນໜຶ່ງ ລູກຄົນໜຶ່ງ ລູກຜູ້ທີ່ວ່າເສຍນີ້. ເອີ ຖັດຜູ້ເສຍນີ້ ແຕ່ຍັງເຫຼືອຜູ້ໜຶ່ງ. ເອີ ສາມຄົນ ຜູ້ໜຶ່ງກໍເມືອລູກເຮືອນຜົວ ຜູ້ໜຶ່ງກໍຢູ່ເຮືອນລູກເຮືອນເມຍ ລູກເອີຍ. ເອີ ສີ່ຄົນລູກຂອງແມ່ເອງຫະ. ແມ່ໂຕຕາຍນີ້. ຜູ້ນີ້ນະເປັນຫຼານເຈົ້າເນາະ. ເປັນຫຼານ ເປັນຫຼານອັນນີ້ຫະ ຕັ້ງແຕ່ນ້ອຍໆນະລູກ ບໍ່ໄດ້ຈັກຄວາມ ບໍ່ໄດ້ຈັກທີ່ຈັກແດນ ແລ້ວພໍ່ແມ່ກໍຈັກຄົນດຳຈັກຄົນດອນ ແລ້ວບໍ່ຈັກແລ້ວແມ່ກໍດີ. ອັນນີ້ຫະ ຈັກຄົນເປັນແບບໃດ. ບໍ່ໄດ້ຮ່ຳບໍ່ໄດ້ຮຽນຕິ. ເອີ ບໍ່ໄດ້ຮຽນແຫຼະລູກເອີຍ. ສົ່ງເສື້ອເພິ່ນພີ່ນ້ອງ. ບໍ່ມີອີ່ຫຼີໄດ໋ລູກເອີຍ ທຸກເອີຍແມ່. ຄືຄົນຂາດສານອາຫານເນາະ ບໍ່ໄດ້ຄືເລີຍ ຕັ້ງຂາດສານອາຫານເລີຍແຫຼະນີ້ເນາະ. ມີແຕ່ຄົນພີ່ນ້ອງເອີຍ. ໂດຍ. ແລ້ວຂຶ້ນລູກເຕົ້າເຈົ້າກໍບໍ່ໄດ້ມາຢ້ຽມມາຢາມບໍ່ຊະ? ບໍ່ແຫຼະລູກ ເພິ່ນລູກເຂີຍກໍຈັກໄປທີບໃດບໍ່ຈັກແຫຼະລູກ. ມີລູກສາວກັບລູກຊາຍບໍ່? ເຈົ້າມີ ລູກຊາຍ ລູກຊາຍຫາມີຄົນໜຶ່ງກໍໄປຢູ່ເມຍລູກເອີຍ. ແລ້ວລູກສາວກໍມີ ລູກສາວຄົນໜຶ່ງກໍໄປເອົາຜົວຢູ່ເຮືອນຜົວ. ເອີ ແລ້ວບໍ່ມີໃຜມາຫາມາຢ້ຽມເລີຍ? ບໍ່ມີແຫຼະລູກເອີຍ ແມ່ມີແຕ່ນ້ຳຕາໄຫຼຂັດໜ້າລູກເອີຍ. ບໍ່ຢາກເວົ້າລູກເອີຍ ເວົ້າຫຼາຍກໍດີ ເວົ້າຫຼາຍແມ່ກໍແຄ້ນ ມັນທຸກລູກເອີຍ ອັນໃດກໍດີ. ລູກເຕົ້າມາຢ້ຽມມາຢາມເລີຍເນາະ. ແຫຼະລູກກໍເຈັບໄຂ້ກັບຜູ້ນ້ອຍອັນນີ້ແຫຼະ ເບິ່ງແມ່. ໄດ້ເງິນໄດ້ຄຳໄປຂາຍຂຽດຂາຍກົບກັບແມ່ເອີຍ ເຮົາມາຊື້ຢາມາໃຫ້ເຈົ້າກິນກ່ອນ ຄຳຂາຍອີກ. ເວົ້າງ່າຍໆ ຄັນມີລູກກໍສ່ຳບໍ່ມີ. ບໍ່ມີລູກ ອັນນັ້ນແຫຼະແມ່ຈັ່ງອຸກໄປຫາ. ເຂົ້ານ້ຳກິນຢູ່ແນວໃດຊະແມ່? ເຂົ້ານ້ຳກໍບໍ່ຫຼາຍແຫຼະລູກເອີຍ ປີມັນໄດ້ກໍຊິມາຊອບ ປີມັນບໍ່ໄດ້ກໍຊິຊອບ. ນາຂອບເຫຼັກລູກເອີຍ ບໍ່ມີດິນມີດອນແບບຊີ້ນາແມ່ ແມ່ນາແມ່ບັດຢູ່ກາງ ບໍ່ເຊື່ອລຸກໄປເບິ່ງ. ເອີ ງົວຄວາຍກໍບໍ່ມີດອກ ແມ່ກໍທຸກອີ່ຫຼີໃດ໋ ບ່ອນຢູ່ບ່ອນເຊົາກໍບໍ່ມີ ຫຼືວ່າຍັງດິນໜ້ອຍໆໜຶ່ງປະໃຫ້ລູກຢູ່ ມັນບໍ່ເປັນຢູ່ເດ້ລູກຫຼານ. ໂດຍ. ຖຽງເຈົ້າສ່ຳບໍ່? ຖຽງອູນ້ອງອີນີ້. ເອີ ສ່ຳນີ້ແຫຼະຖຽງແມ່ ປະມານສ່ຳນີ້. ເອີ ສ່ຳນີ້ແຫຼະ ລູກກໍແຕ່ຜົວເຮັດພຸ້ນແຫຼະ. ແຕ່ສ້າງແຕ່ສາກັບຜົວ. ເຮືອນຊານເດ້ມີຢູ່ບໍ່? ເຮືອນຊານນະກໍມີລູກເອີຍ ກັນນະກໍໃຫ້ລູກເມືອເບິ່ງ ລູກກໍບວກຂຶ້ນກິນແລ້ວ ແມ່ຢູ່ແຕ່ປ່າພີ້ ແມ່ຫະ ຢູ່ແຕ່ໄຮ່ແຕ່ນາ. ນັ່ງດີໆ ນັ່ງດີໆລູກ. ເອີ ຢາກມາຂໍຄວາມຊ່ວຍເຫຼືອ. ມາຂໍຄວາມຊ່ວຍເຫຼືອແລ້ວລູກເອີຍ ແມ່ທຸກອີ່ຫຼີ ດິນດອນຕອນຫຍ້າແມ່ກໍບໍ່ມີ ເຮືອນຊານຢູ່ແມ່ກໍບໍ່ມີລູກເອີຍ. ແຕ່ທາງແມ່ນີ້ຢາກໃຫ້ຊ່ອຍໃນດ້ານໃດແມ່? ຮະ? ຢາກໃຫ້ຊ່ອຍແບບໃດ? ຢາກໃຫ້ຊ່ອຍແບບໃດ? ຢາກໃຫ້ຊ່ອຍເຮືອນລູກເອີຍ. ຢາກໄດ້ເຮືອນ. ຢາກໄດ້ເຮືອນ ແລ້ວກໍຢາກໄດ້ດິນບ່ອນຢູ່ ແລ້ວພໍໄດ້ປຸກເຮືອນຢູ່ ກໍທຸກຕຸກຕອງກະຢາ ກໍວ່າລູກເຮັດໃຫ້ ແນວໃດກໍບໍ່ຕິບໍ່ທານລູກເອີຍ. ຢາກໄດ້ດິນ ຢາກໄດ້ເຮືອນ. ໂອ້ ດິນທີ່ວ່າຢູ່ປັດຈຸບັນຫັ້ນເດ ມັນເປັນແນວໃດຊະ? ມັນແຄບອີ່ຫຼີລູກຫຼ້າ. ມັນແຄບ. ແຄບອີ່ຫຼີ. ປະມານສ່ຳໃດ? ອັນ ລົມບໍ່ເຮືອນສ່ຳນີ້ ສົມມຸດວ່າ? ເອີ ລົມແຕ່ສ່ຳນີ້ແຫຼະນີ້. ດິນຫັ້ນໃດ? ເອີ ມີແຕ່ສ່ຳນັ້ນອີ່ຫຼີບໍ່? ເອີ ບໍ່ເຊື່ອລູກມາເບິ່ງ ລູກຫຼ້າແມ່. ກໍຢູ່ສ່ຳນັ້ນກໍໄດ້ແລ້ວ ສອງຄົນກັບຫຼານນັ້ນເດ້. ບໍ່ແລະ ຢາກໃຫ້ຫຼານເຫັນໄດ້ລູກເອີຍ ເຮັດແນວໃດ? ໂອ້ຍ ເພິ່ນໃຫຍ່ເພິ່ນກໍຫາ ເພິ່ນກໍຫາແລ້ວວ່າ ໃຫຍ່ຈັກປີໄດ້ແລ້ວລູກເອີຍ. ຄັນວ່າສ່ຳເຮືອນນ້ອງອູນ້ອງອີນີ້ ໄຮ່ນາຕາກ້າໄດ້ສະ ບໍ່ໄດ້ມີບໍ່? ໄຮ່ນາຫັ້ນນາ 10 ປາຍໄຮ່ລູກ ກະປອກກະແປກໄດ້ ກະດົກກະເດກແບບນີ້ແຫຼະ ບໍ່ເຊື່ອລູກໄປເບິ່ງລູກເອີຍ. ໂດຍ ໂດຍ. ຢູ່ກາງໝູ່ນີ້ ແນວນີ້ກໍມີແຕ່ນາໝູ່ນີ້ ແມ່ລະຢູ່ກາງລູກຫຼານ. ໄປເບິ່ງແນວນີ້ກໍໄດ້ ແມ່ພາໄປລູກ. ມີເອື້ອຍມີນ້ອງ ຍາດຕິພີ່ນ້ອງ? ຂ້ອຍຫາບໍ່ມີ ສະຕິພີ່ນ້ອງບໍ່ມີ ແມ່ຂ້ອຍນະລູກ 15 ຄົນ ແລະລູກ 15 ຄົນກໍຕາຍຈົນໝົດ ເປັນບ່າວກໍຕາຍ ເປັນສາວກໍຕາຍ ຂ້ອຍລ້ຽງແຕ່ກຳພ້າ. ຍັງເຫຼືອເຈົ້າຜູ້ດຽວ? ເຫຼືອຂ້ອຍຜູ້ດຽວນີ້ ຜູ້ຢູ່ໄທຫັ້ນກໍຕາຍນີ້. ອໍ ເອົາເມຍຢູ່ພຸ້ນກໍຕາຍລູກເອີຍ. ຄືແມ່ຂອງເຈົ້າຫາໄດ້ລູກ 15 ຄົນ? 15 ຄົນນີ້ບໍ່ຍັງ ຍັງແຕ່ຂ້ອຍຜູ້ດຽວນີ້ລູກຫຼານ. 14 ຄົນຫາຕາຍເບິດເລີຍ. ຕາຍໝົດ. ເວົ້າຂໍໂທດນຳພີ່ນ້ອງເອີຍເນາະ. ໂອ້ ຕາຍໝົດ. ແຕ່ເຫຼືອແຕ່ເຈົ້າຜູ້ດຽວ. ເຈົ້າເປັນລູກຄົນທີເທົ່າໃດບັດນີ້? ລູກຂ້ອຍນີ້ບໍ? ແມ່ນ ເຈົ້າເປັນລູກຄົນທີເທົ່າໃດເຈົ້ານະ? ຈື່ຢູ່ບໍ່? ຜູ້ທີສາມນີ້ແຫຼະ. ເອີ ຜູ້ທີສາມແລ້ວ ແມ່ກໍ 40 ແລ້ວລູກເອີຍ. ໂດຍ ໂດຍ. ໂດຍ. ແມ່ທຸກອີ່ຫຼີລູກເອີຍ ຄັນວ່າມາແມ່ກໍໃຫ້ເດ້ຊະ ມາເຫັນບ້ານລູກເຫັນແມ່ກໍໄປຄະ ຄວາມໃຫ້ແລ້ວລູກເອີຍ ແມ່ທຸກອີ່ຫຼີ. ຢາກໄດ້ເຮືອນ ເຮືອນໄມ້ເຮືອນຫຍັງກໍບໍ່ຕິບໍ່? ບໍ່ຕິ ຂໍແຕ່ໃຫ້ມັນແໜ້ນໜາບໍ່? ເອີ ຂໍແຕ່ໃຫ້ມັນບໍ່ລົ້ມລະຢ່ານະລູກຫຼານ. ອໍ ໂດຍ ໂດຍ. ເອີ ແນວໃດກໍເອົາລູກ ເຮັດແນວໃດໃຫ້ກໍເອົາລູກ ຫາໃນໃສໃຫ້ກໍເອົາ ແມ່ຢູ່ໃກ້ວັດລູກເອີຍ ແມ່ຄົນໄປວັດໄດ໋. ຢາກຢູ່ໃກ້ວັດ. ເອີ ຢູ່ໃກ້ວັດຄືເຮືອນເກົ່າແມ່. ເອົ້າ ເຮືອນແຕ່ກີ້ກໍມີເຮືອນເກົ່າ. ອ້າວ ເຮືອນຕົວແມ່ຢູ່ນີ້ຕົວບໍ່ລູກ ມັນຫຼັງນ້ອຍ. ເອີ ຫຼັງນ້ອຍ ຫຼັງບໍ່ໃຫຍ່ທ່ານເອີຍ. ທຸກອີ່ຫຼີແມ່. ຄູ່ມື້ ໃຜຈະພາເຮັດໄຮ່ເຮັດນາແຕ່ລະປີ? ເອີ ລູກໄປບ້ານ ຈ້າງບ້ານຈ້າງເມືອງ ແລ້ວວ່າໄດ້ເງິນມາກະໄປຫາດຳນາໝູ່ ເບີກສັກໜ້ອຍກະທ້າວໄປ ລົງໄປດຳນາເຂົາໄດ້ເທື່ອລະແສນສອງແສນມາກະຈ້າງໝູ່ ໝູ່ດຳໝູ່ໄຖຫັ້ນແຫຼະ ລົງໄປດຳແມ່. ລູກທຸກອີ່ຫຼີແມ່. ຢູ່ກັບຫຼານສອງຄົນຕິ? ຫຼານສອງຄົນນີ້ແຫຼະລູກເອີຍ. ນ້ຳໃນກໍມີໃຊ້ຢູ່ບໍ່? ບໍ່ແລະລູກ ບໍ່ມີແຫຼະ. ນ້ຳໃຊ້ຫຍັງຊະ? ອັນ ໃຊ້ນ້ຳຢູ່ໃສຊະ? ຢູ່ຫ້ວຍພະນົມນີ້ແຫຼະລູກ ຢູ່ທາງຫ້ວຍທາງໄປນີ້ແຫຼະ ແຕ່ເກົ່າດຽວນີ້. ມື້ນີ້ເຈົ້ານອນຢູ່ນາບໍ່? ນອນຢູ່ແຕ່ນາ. ໄປຢູ່ເຮືອນນະ ບໍ່ໄດ້ເຂົ້າໄປເລີຍ? ເຂົ້າຢູ່ຊົ່ວຄາວຊື່ໆ ຢູ່ເຮືອນຫາ. ເຮືອນຫາກໍມີຢູ່? ມີຢູ່ ຫາກມັນບໍ່ໃຫຍ່ລູກ ມັນຫອມ ມັນຫອມ ລູກມາປຸກເຮືອນແຕ່ຕໍ່ໜ້າແມ່ ແຕ່ໜ້າເຮືອນນີ້ແຫຼະ ຊາຍຄາໄຂວ້ກັນ ແລ້ວແມ່ຢາກອອກໜີຈາກລູກ ແລ້ວຊິປະໃຫ້ລູກຢູ່ ລູກບໍ່ໄດ້ລູກຫຼາຍນະ ລູກຊາຍ. ເອີ ຄືລູກຊາຍເຈົ້າຫາ ມີເອົາຄອບເອົາຄົວແລ້ວໄປປຸກເຮືອນໃສ່ຫັ້ນ. ເອົ້າ ປຸກເຮືອນທຳກັນ. ຢູ່ໃກ້ລູກແລ້ວແຮ່ງສະບາຍ. ບໍ່ແລ້ວ ຢູ່ນະ ເຖົ້າແລ້ວເນາະ. ເຖົ້າແລ້ວ ຢູ່ໃກ້ລູກແຮ່ງສະບາຍແລ້ວ ທ່ານເອີຍ ທຸກຍາກອີ່ຫຼີນີ້. ແຕ່ວ່າລູກຊາຍຫາກໍຢູ່ເຮືອນຫຼັງເກົ່າຫັ້ນ ຢູ່ດິນເຮືອນຫັ້ນບໍ່? ໂດຍ. ໂອ້ ເອົາ ແຕ່ວ່າເພິ່ນບໍ່ໄດ້ມາຢ້ຽມຊະ? ເອົ້າ ມາຢ້ຽມກໍບໍ່ເວົ້າແລ້ວລູກເອີຍເນາະ ຄັນວ່າເພິ່ນອັນນັ້ນເຈັບໄຂ້ມາກໍເອງກໍຢູ່ແຕ່ປ່າພີ້. ຢູ່ແຕ່ປ່າແຕ່ດົນທີ່ເຈັບໄຂ້ ກໍມີແຕ່ຜູ້ນ້ອຍອັນນີ້ແຫຼະແລ່ນມາ ລູກມາຊື້ຢາມາໃຫ້ແມ່ກິນແດ່. ແລ່ນເຂົ້າໄປ. ໂດຍ ອັນເຮືອນເຈົ້າກັບອັນນາຫາໄກບໍ່ຊະ? ໄກກັນບໍ່? ໄກ. ເຮືອນຫາຢູ່ແຖວ ຢູ່ບ້ານໃດ? ຢູ່ນາແພກນີ້ແຫຼະ ຫຼືວ່າຢູ່ນີ້ແຫຼະ. ອໍ ຢູ່ນາແພກໃຫຍ່ນີ້. ຢູ່ນາແພກໃຫຍ່ນີ້ແຫຼະ. ນາກໍຢູ່ແຖວນີ້ນີ້. ເອີ ຢູ່ແຖວນີ້. ໂອ້ ນາກໍມັນບໍ່ຫຼວງບໍ່ຫຼາຍຄືແມ່ວ່າຫັ້ນແຫຼະ. ຂ້າວກໍປີມັນໄດ້ກໍ 20 ໃສ່ເພິ່ນລົມກັບແມ່ແພດພີ່ນ້ອງ. ປີບໍ່ໄດ້ກໍ 10 ລູກເອີຍ. ບໍ່ຫຼຸດລູກເອີຍ ສ່ຳນັ້ນໄດ້ຢູ່. ທັກທາຍສະບາຍດີ. ທຸກເດ້ ສະບາຍດີລູກເອີຍ. ທຸກດີລູກເອີຍ ແມ່ນີ້ບໍ່ຈັກແນວຊິເວົ້ານຳ. ໂດຍ ມາເຫັນບ້ານ ເຮົາກະໄດ້ແຄ່ມາຖ່າຍໃຫ້ຜູ້ຫຼັກຜູ້ໃຫຍ່ ໃຫ້ FC ເພິ່ນເບິ່ງຫັ້ນແຫຼະ ກໍບໍ່ຮູ້ວ່າ ແລ້ວແຕ່ບຸນວາສະໜາສູ່ເຈົ້າເດີ. ເອີ ແມ່ ເຮົາກໍໄດ້ແຄ່ເປັນກະບອກສຽງໃຫ້. ເອີ ແຕ່ແມ່ກໍບໍ່ຕົວະໃບຕົ້ມລູກເອີຍ ງົວຈະຂີ່ແຕ່ຄອກ ຄວາຍຈະຂີ່ແຕ່ໄຮ່ນາ ຍັງບໍ່ມີ ແມ່ທຸກອີ່ຫຼີໄດ໋. ເຮົາກໍຢາກຊ່ອຍຢູ່ ເຮົາກໍ ແຕ່ວ່າກໍຊ່ອຍໄດ້ສ່ຳມາຊ່ອຍຫັ້ນແຫຼະ ຄືເຮົາກໍໄດ້ຖ່າຍແຕ່ຄລິບໃຫ້ ໂດຍ ເພິ່ນເບິ່ງ ຄັນວ່າແລ້ວແຕ່ບຸນວາສະໜາສູ່ເຈົ້າເດີ. ຍັງເວົ້າຫາ. ໂດຍ ອັນນີ້ນີ້ກະ ຄະແນນວ່າບໍ່ແທງຫູນີ້ ຢ້ານອັນ ຢ້ານເພິ່ນຕາຍລູກ. ເອີ ຢ້ານເຊັດແຕ່ນ້ອຍພຸ້ນຕິ. ໂອ້ ລູກກໍແຕ່ນ້ອຍໆ ແທງແຕ່ນ້ອຍພຸ້ນບໍ່? ເອີ ແທງແຕ່ນ້ອຍໆ ອອກມາແລ້ວແທງເອົານີ້ ເພິ່ນ ໝໍເຂົາທ້ວງຫັ້ນນະ. ແມ່ເອີຍ ຈະແທງເອົາຫູມັນເດີ ຄັນວ່າບໍ່ແທງເອົາຫູມັນແລ້ວມັນບໍ່ໃຫຍ່ ເພິ່ນວ່າຊີ້ແຫຼະ ແທງເອົາລູກເອີຍ. ເອີ ອັນນີ້ຫາ ຄວາມໝາຍຫາ ໝໍທ້ວງ ໄປເບິ່ງໝໍດູໝໍເດົາ. ເອີ ເພິ່ນທ້ວງ. ເອີ ເພິ່ນທ້ວງລູກ. ເອີ ເພິ່ນທ້ວງແຫຼະ ແທງເອົາ ແທງເອົາແລ້ວມັນກະກິນເຂົ້າກິນນ້ຳໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວ. ຕອນເກີດມາແລກໆຫາ ເພິ່ນກະປົກກະຕິນີ້ບໍ່ ຄືວ່າເປັນແນວໃດ? ກະໄຂ້ໂຊນີ້ແຫຼະລູກ ໄອ້ປ່ວຍໂຊ ທ່ຽວແຕ່ເຈັບ ທ່ຽວແຕ່ໄຂ້. ເອີ ທ່ຽວແຕ່ເຈັບແຕ່ໄຂ້ແຫຼະ ໝໍລະບອກນະ. ບາດນີ້ໄປເບິ່ງໝໍ ໝໍດູໝໍເດົາ ເພິ່ນໄດ້ທ້ວງວ່າໃຫ້ແທງຫູເອົາ ເອີ ຊັ້ນແລ້ວບໍ່ໃຫຍ່ ຊັ້ນເພິ່ນບໍ່ໃຫຍ່ ເພິ່ນກໍວ່າແບບນີ້ ລູກເອີຍ. ເອົ້າ ພີ່ນ້ອງເອີຍເນາະ ໂດຍ ຊິວ່າແນວໃດ? ລູກເອີຍ ລູກເອີຍ ຫ້າມື້ນີ້ແຫຼະ ເມື່ອແມ່ມານີ້ ລູກເອີຍ ມາແຕ່ຫຼັງກໍບໍ່ພໍລູກ. ມານັ່ງຖ້າຊຸມເຮົານີ້ ຫ້າມື້ນີ້ແຫຼະ. ຫ້າມື້ແຫຼະ ມື້ຫ້າ ມື້ທີຫ້ານີ້ຈັ່ງຄົບກັບລູກ ທ່ານເອີຍ. ຫ້າມື້ແລ້ວຕິມາ ຫ້າມື້ແລ້ວມາ ເພາະວ່າຊຸມເຮົາກໍບໍ່ໄດ້ສູ່ເຂົ້າມາ ເອີ ກໍໄດ້ ໂດຍ ໂດຍ ແຫຼະ. ອີ່ຫຼີລູກເອີຍ ແມ່ກໍບໍ່ຈັກແນວຊິເວົ້າແຫຼະ. ຢູ່ກັນກັບຫຼານສອງຄົນ. ຢູ່ກັນກັບຫຼານສອງຄົນນີ້ແລ້ວ. ໂດຍ ຄືຮູ້ວ່າຊຸມເຮົາອັນຊິມານີ້ຊະ? ອ້າວ ກໍຍິນບ້ານເມືອງເວົ້າແຫຼະ ໄປເບິ່ງວ່າ ລາງເທື່ອວ່າເພິ່ນໂພດເພິ່ນພາຍໃຫ້ ວ່າໂຕບໍ່ມີລູກມີຜົວ ວ່າໝູ່ເວົ້າໃຫ້ນະ. ຄົນອື່ນເພິ່ນໄດ້ເວົ້າ ບໍ່ແມ່ນ ອັນນີ້ກໍນ້ອງສາວ ນ້ອງສາວລູກປ້າ ຕົນເຈົ້າມາຢູ່. ໂດຍ ກິນເຂົ້າກັບຫຍັງມື້ເຊົ້ານີ້ພໍ່ຫຳ? ແຈ່ວກະປູ. ກະປູ. ເປັນຫຍັງຄືບໍ່ໄປໂຮງຮຽນບໍ່? ໝູ່ຕີ ໝູ່ຕີບໍ່ຢາກໄປ. ໄປເພິ່ນບໍ່ລູກ ກໍຫາກວ່າຖືສິ້ນໄປນີ້ ໄລ່ເຮັດໄປຖືໝູ່ ເລີຍບໍ່ໄດ້ໄປເລີຍ ແມ່ເອີຍ ເຮົາຢ່າແລ້ວ ຢ່າກໍຢ່າແລ້ວ ໂດຍ ລູກເອີຍ. ໝູ່ຕີແລ້ວບໍ່ຢາກໄປເລີຍບໍ່? ທ່າທາງກໍຄືຜູ້ຍິງເດ້ເນາະ ເຈົ້າເນາະ ເບິ່ງກິລິຍາມາລະຍາດຄືຜູ້ຍິງ ນັ່ງກໍໜ້າຕາກໍ ເກີດຜິດ ເກີດຜິດ. ແຕ່ເກີດມາເຄີຍເຫັນໜ້າແມ່ຢູ່ບໍ່? ບໍ່ ບໍ່ເຄີຍເຫັນ ເພິ່ນເສຍກ່ອນ. ກໍຕິດເທົ່າໃດກໍແລ້ວ. ຄວາມຝັນເຈົ້າ ເຈົ້າຢາກໄດ້ຫຍັງຄັບຕອນນີ້? ໄດ້ເຮືອນ ຢາກໄດ້ເຮືອນຢູ່. ເຄື່ອງຂອງມີໃຊ້ຢູ່ບໍ່? ບໍ່ ບໍ່ມີ. ໂດຍລະ ໂດຍ ຊິແມ່ລູກ ເປັນເວົ້າ. ເນາະ ທຸກອີ່ຫຼີໄດ໋ລູກເອີຍ. ເຄື່ອງມີຈັກໂຕ? ເສື້ອມີຈັກໂຕ? ອ້າວ ບໍ່ມີຫຼາຍ ບໍ່ມີຫຼາຍ. ສົ້ງເດ້? ສົ້ງກໍມີດຳໂຕ ສົ້ງກໍມີດຳໂຕໜຶ່ງ. ຢາກໄດ້ຢູ່ບໍ່ເຄື່ອງ? ໄດ້ຢູ່. ເຄີຍບໍ່ໃສ່ເຄື່ອງໃໝ່ນຳໝູ່? ບໍ່ເຄີຍ. ບໍ່ເຄີຍ. ເຄີຍ. ລົງວັດລົງວາກໍອັນນີ້ແຫຼະລູກ ອັນນັ້ນກໍໂຕນີ້ແຫຼະ. ພາລົງຢູ່ບໍ່? ພາລົງວັດລົງວານຳແມ່ເຖົ້າບໍ່? ລົງ ລົງວັດນະ ລົງ ລົງ ແມ່ນົບມື ມັນກໍນົບມື. ເອີຍເນາະ ທຸກອີ່ຫຼີລູກເອີຍ. ເພາະວ່ານ້ອງພັດໄຊຂີ່ລົດມາກິນນີ້ແຫຼະ ເພິ່ນໄດ້ຍ່າງເຂົ້າມາຂໍຄວາມຊ່ວຍເຫຼືອວ່າຊັ້ນ ພີ່ນ້ອງເນາະ. ມານົບມືໃສ່ ພີ່ນ້ອງເອີຍ ເພິ່ນວ່າຢາກຂໍຄວາມຊ່ວຍເຫຼືອນຳແດ່ ເພິ່ນວ່າ. ເອົ້າ ແລ້ວແຕ່ບຸນວາສະໜາເດີ ຄືເຮົາກໍໄດ້ເປັນໄດ້ແຄ່ກະບອກສຽງຄືເວົ້າຫັ້ນແຫຼະ. ໂດຍ ແລ້ວແຕ່ບຸນວາສະໜາສູ່ເຈົ້າວ່າ ໂດຍ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນສົງສານ ເພິ່ນຊົດເພິ່ນຊ່ອຍກໍມີ. ໂດຍ ທຸກອີ່ຫຼີໄດ໋ລູກເອີຍ. ເບິ່ງເຄື່ອງຂອງນ້ອງໆເພິ່ນເນາະ. ເຄີຍກິນຢູ່ບໍ່ອາຫານແຊບໆນຳໝູ່? ຮະ? ຂະໜົມເຂົ້າຕົ້ມເຄີຍກິນຢູ່ບໍ່? ເຄີຍຢູ່. ເຄີຍກັບໝູ່ແລ້ວລູກ ໄປຊື້ແລ້ວໝູ່ປັນໃຫ້ກິນ. ແມ່ບໍ່ມີເງິນມີຄຳໄປໃສກໍບໍ່ໄດ້ລູກເອີຍ ເຈັບຫົວເຂົ່ານີ້. ເຈົ້າຫາບໍ່ໄດ້ມີພະຍາດມີພະເຍົາຫຍັງບໍ່ຊະເຈົ້າ? ມີແຫຼະລູກເອີຍ ເຈັບຫົວເຂົ່ານີ້. ເຈັບຫົວເຂົ່າ. ແລ້ວກໍເປັນຫຍັງອີກບັດ? ແລ້ວກໍຕະກີ້ຫັ້ນເປັນອັນນັ້ນນະ ໝາກຫົວໃຈແກວ່ງ ຫົວໃຈໄກວນັ້ນ. ກໍເປັນ. ໂດຍ ບີໃຫຍ່ກໍເປັນ ແມ່ເປັນຄົບລູກເອີຍ ໂຮມຢູ່ນຳແມ່. ພະຍາດຫຼາຍຢ່າງຫຼາຍແນວ. ພະຍາດຫຼາຍຢ່າງ. ໂອ້ຍ ແມ່ຫາຢ້ານຕາຍປະລູກຜູ້ນ້ອຍຜູ້ນີ້. ມັນມີບ່ອນຢູ່ບ່ອນເຊົາແລ້ວກໍສຳບາຍລູກເອີຍ. ມີເຮືອນມີຊານຜູ້ດຽວມັນຫັ້ນນາ ມັນໃຫຍ່ມາ ໃຫຍ່ກ້າໜ້າບານມາ ໄປຫາເງິນຫາຄຳລູກເອີຍ. ໂດຍ ໂດຍ. ເອົາ ເອົາ ນັ້ນແຫຼະລູກເອີຍ ແມ່ກໍຈະເຮັດແນວໃດ ມາດຽວເຫັນບ້ານຜົວກັບບ້ານລູກນີ້ຈົນນ້ຳຕາໄປຂາດໜ້າຫຍັງວະ. ຄິດຮອດບໍ່? ຄິດແລ້ວລູກເອີຍ. ຈະມາປິແລ້ວເນາະ. ຈະມາປິ ຈະມາປຸ້ຍແລ້ວ. ເອົາ ເອົາ ວ່າພີ່ນ້ອງເອີຍ ມີແຕ່ວ່າສູ້ໆເດີ. ໂດຍ ແລ້ວແຕ່ບຸນວາສະໜາ. ໂດຍ ເອີຍ ເຂົ້າກິນຫັ້ນຍັງຈັກສອບຊະ ເຂົ້າກິນເຈົ້າ? ເຂົ້າກິນນະຈັກແລ້ວລູກເອີຍ ລູກກະເທໃສ່ເລົ້າ ໃສ່ເລົ້າໄວ້ ໃສ່ເລົ້າມ້ຽນ. ກິນ ຊິໄດ້ລະຫວ່າງ 10 ກໍຊິຮອດ ກໍຊິຮອດຫວາ. ແຕ່ລະມື້ພາກັນອັນ ກິນກະປູກິນຫອຍໄປນີ້ແຫຼະລູກເອີຍ ລູກເມືອແລ້ວກໍຕາກແດດໄປຂຸດກະປູກັນເດີແມ່. ຜູ້ນີ້ບໍ່ຫາກິນໃຫ້ນະ? ໂດຍ. ບໍ່ຫາ ເຈົ້າບໍ່ໄປຫາກິນ? ໂດຍ. ຫາຂຸດກະປູ ຫາຂຸດກະປູ. ກ້ານຂຽດເປັນບໍ່ ກ້ານຂຽດ? ເປັນ. ມັນເລີຍບໍ່ໃຫ້ມັນໄປ ຢ້ານລູກເອີຍ ວ່າບໍ່ໄດ້ແຫຼະ ບ້ານເມືອງຄືຄູ່ມື້ນີ້ຫາ ມັນນ້ອຍ. ເຮືອນແລ້ວ. ຮະ? ເຮັດຜູ້ດຽວມັນອັນນະ. ນັ້ນດອກເອີຍແມ່. ເນາະ ຮະ ພີ່ຊ່າງ ເຮັດຜູ້ດຽວ ເຮັດຜູ້ດຽວ. ເດີ ນອນໄດ້ຈ້ະ. ເອົາ ອ້າຍເອົາເງິນໄວ້ໃຫ້ຊື້ຂະໜົມເດີ. ເຄີຍບໍ່ມີຄົນເອົາໃຫ້ລ້າໆນີ້? ເຄີຍ ບໍ່ເຄີຍຈ້ະ. ຮະ? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍໄດ້ຫຍັງເລີຍ. ບໍ່ມີໃຜແຫຼະລູກ ຊິດູແລເຈົ້າ. ອ້າຍໄວ້ໃຫ້ຊື້ຂະໜົມເດີ ອ້າຍກໍມີບໍ່ຫຼາຍ. ຂອບໃຈເດີ. ເນາະ ສູ້ໆເດີ. ໂດຍ. ເອົາ ແລ້ວແຕ່ບຸນວາດສະໜາ ເຮົາກໍຊິຖ່າຍລົງ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນ ຢາກຊົດຢາກຊ່ອຍ ເຮັດຈັ່ງວ່າກັນເດີ. ໂດຍ ໂດຍ. ໂດຍ. ໃຫ້ແມ່ມານີ້ບໍ່ລູກ ຫຼືວ່າໃຫ້ແມ່ຖ້າຢູ່ເຮືອນຢູ່ບ້ານ? ບໍ່ຍາກດອກ ຄັນມີເພິ່ນຊ່ອຍ ດຽວເຮົາຖາມເພິ່ນນຳໄປກໍໄດ້ ບໍ່ຍາກ. ໂດຍ. ດຽວຄັນມີເວລາເຮົາຊິເຂົ້າໄປຫາ ເພາະວ່າມື້ນີ້ເຮົາພາໄປວຽກທາງອື່ນແດ່. ໂດຍ ໂດຍ. ດຽວມີໂອກາດຊິເຂົ້າໄປຢ້ຽມເບິ່ງເຮືອນຊານເດີ. ໂດຍ. ໂດຍ. ລູກຊິມາຍາມໃດເນາະ ລູກແມ່ກໍຢູ່ແຕ່ປ່າແຕ່ດອນນີ້ເນາະ ຄັນລູກມື້ນັ້ນມື້ນີ້ລູກມາແມ່ຮູ້ຈັກກັນແດ່ ໂທລະສັບກໍບໍ່ມີລູກເອີຍ. ບໍ່ຍາກດອກ ໂຕນະ ຄັນມັນ ເຮົາກໍເວົ້າບໍ່ໄດ້ຫັ້ນນະ ຈັກເຮົາຊິໄດ້ໄປມື້ໃດ. ໂດຍ. ຟັງເບິ່ງ. ໂດຍ ໂດຍ. ມີໂອກາດຊິເຂົ້າໄປເດີ. ໂດຍ. ສູ້ໆ ສູ້ໄປນີ້ແຫຼະລູກເອີຍ ເຮັດອັນໃດທຸກຍາກນີ້. ໂດຍ ໂດຍ. ມາຮອດບ້ານລູກບ້ານຜົວນະ ແມ່ແຮງນ້ຳຕາໄປລະ ຂາດນ້ຳ ແມ່ຍັງວ່າ. ເອົາ ບໍ່ເປັນຫຍັງດອກ ເອົາ ສູ້ໆ ໃຫ້ເດີຫຳເດີ. ໂດຍ. ເບິ່ງແມ່ຕູ້ເດີ. ຫາຢູ່ຫາກິນສູ່ເພິ່ນກິນ ເພິ່ນລ້ຽງມາ. ໂອ້ຍ ຈຸຈີຈຸຈ້ອຍແຫຼະລູກເອີຍ. ໄດ້ເທື່ອລະຍຸບເທື່ອລະກຳມາ ແລ້ວກໍແຈ່ວແມ່ເອີຍ ປົ່ນແມ່ເອີຍ. ໂດຍ ໂດຍ. ໂດຍ. ໄປ ເຮົາໄປວຽກກ່ອນນີ້ເດີ. ສະບາຍດີເດີຕູ້ເດີ. ສະບາຍດີລູກ. ເຈົ້າ. ສະບາຍດີລູກ. ໄປ ເອົາ ມີໂອກາດຊິເຂົ້າໄປຢ້ຽມໄປຢາມເບິ່ງພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ທາງແມ່ຕູ້ກັບຫຼານເພິ່ນພີ່ນ້ອງເນາະ. ເອີຍ ຍ່າງຂະຍິກຂະຍ້ອຍມາພີ່ນ້ອງເນາະ. ມາຂໍຄວາມຊ່ວຍເຫຼືອ ເກີບກໍບໍ່ມີໃສ່ຊ້ຳບໍ່ນະ? ນີ້ລູກໄປພຸ້ນເດ້. ແກ້ວບໍ່ມີ. ເຈັບນີ້ ເຈັບຫົວເຂົ່າຕິ? ໂດຍ ໂດຍ. ເອົາ ພີ່ນ້ອງເນາະ ເທື່ອມີຜູ້ຫຼັກຜູ້ໃຫຍ່ຢາກຊົດຢາກຊ່ອຍເພິ່ນ ພີ່ນ້ອງ ວ່າຊິເປັນວັດຖຸສິ່ງຂອງເງິນຄຳ ກະຍິນດີເດີພີ່ນ້ອງເດີເນາະ. ທາງຄອບຄົວ ນ້ອງຫຍັງແຫຼະເມື່ອກີ້ນີ້ ລືມຊື່ເພິ່ນແລ້ວພີ່ນ້ອງເນາະ ຈຳບໍ່ໄດ້ແລ້ວ ແມ່ຕູ້ກັບຫຼານວ່າຊັ້ນຊະ ມາຂໍຄວາມຊ່ວຍເຫຼືອກັບທາງນ້ອງພັດໄຊ ຜູ້ທີ່ວ່າເພິ່ນເຫັນນ້ອງພັດໄຊເຂົ້າມາ ເພິ່ນກໍຍ່າງເຂົ້າມາຍົກມືໃສ່ ພີ່ນ້ອງ ກໍອີ່ຕົນຢູ່ພີ່ນ້ອງເອີຍເນາະ. ຄືນ້ອງເພິ່ນກະເປັນຜູ້ຊາຍພີ່ນ້ອງເນາະ ແຕ່ວ່າເຈາະຫູເອົາຄືຜູ້ຍິງ ຖ້າຫາກບໍ່ເຈາະຫູແລ້ວບໍ່ໃຫຍ່ເພິ່ນວ່າເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ດຽວຈັ່ງວ່າກັນ ຈັ່ງໃດກໍໄດ້ ໂຊກໝານລ່ຳລວຍ ເຮງໆລວຍໆ ຕະຫຼອດປີຕະຫຼອດໄປ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສະບາຍດີ ສະບາຍດີ.